ສຳລັບຂໍ້ນີ້ຈະເປັນຢູ່ໃນຂໍ້ທີ 5 ຂໍ້ທີ 5 ນີ້ເຂົາຈະບອກວ່າ ໝາກປຸງເປົ້າສອງໜ່ວຍທີ່ມີໄຟຟ້າບັນຈຸເທົ່າກັນຄື -6.25 ນາໂນໂກລົງ ວາງໄວ້ຫ່າງກັນໄລຍະ 61.7 ຊັງຕີແມັດ. ຈົ່ງຊອກຫາຄວາມແຮງຍູ້ລະຫວ່າງໄຟຟ້າບັນຈຸທັງສອງ. ມີ Q1 ແລະ ເທົ່າກັບ Q2 ເຊິ່ງວ່າເທົ່າກັບ 6.25 ນາໂນໂກລົງ ເຊິ່ງຈະເທົ່າກັບ 6.25 ຄູນ 10 ກຳລັງລົບ 9 ໂກລົງຢູ່ໃນນີ້. ວາງໄວ້ຢູ່ຫ່າງກັນກໍຄື R ຕົວນີ້ເທົ່າ 61.7 ຊັງຕີແມັດ ກໍຄືເທົ່າກັບ 0.617 ແມັດຢູ່ໃນນີ້. ເຂົາໃຫ້ເຮົາຊອກຫາວ່າຄວາມແຮງຕົວນີ້ຈະເທົ່າກັບເທົ່າໃດ ກໍຄືເກົ່າສູດກໍຄືເທົ່າກັບ K ຄູນໃຫ້ Q1 ຄູນໃຫ້ Q2 ສ່ວນໃຫ້ R ກຳລັງສອງ ທີ່ເຫຼືອກໍແທນຄ່າຢູ່ໃນນີ້. ເຮົາຈະໄດ້ 9 ຄູນ 10 ກຳລັງ 9 ຄູນໃຫ້ Q1 ກໍຄື 6.25 ທັງໝົດ ເພາະສອງຕົວນີ້ເທົ່າກັນ ກໍເລີຍເອົາຂຶ້ນກຳລັງສອງເລີຍ ຄູນ 10 ກຳລັງ ຄູນໃຫ້ 10 ກຳລັງລົບ 9 ທັງໝົດກຳລັງສອງ ສ່ວນໃຫ້ .617 ທັງໝົດນີ້ຂຶ້ນກຳລັງສອງ ຈະເທົ່າກັບຕົວນີ້ ແລະ ຕົວນີ້ຂັດກັນອີກຕົວໜຶ່ງ ຍັງເຫຼືອຢູ່ 9 ຄູນໃຫ້ 6.25 ຄູນໃຫ້ 6.25 ຄູນ 10 ກຳລັງລົບ 9 ອີກ ສ່ວນໃຫ້ ຕົວນີ້ກໍຈະໄດ້ຢູ່ວ່າ 0.617 ຄູນໃຫ້ 0.617 ຢູ່ໃນນີ້ ຈະໄດ້ຄ່າອອກມາຢູ່ 9.23 ຄູນ 10 ກຳລັງລົບ 7 ນິວຕັນແມັດຢູ່ໃນນີ້. ນີ້ຈະເປັນຄຳຕອບຢູ່ໃນຂໍ້ນີ້ ເຊິ່ງຈະເປັນຢູ່ໃນຂໍ້ທີ 5 ຂອງບົດນີ້.